ໄປທີ່ແຂວງຈຳປາສັກ, ໂດຍສະເພາະແມ່ນກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ທີ່ວ່າໄດ້ມີການຈັດຂຶ້ນຢ່າງເປັນທາງການຢູ່ທີ່ແຂວງຈຳປາສັກ. ກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ພາຍໃຕ້ຄຳຂວັນທີ່ວ່າ ການຕອບໂຕ້ວິກິດໃນຕົວເມືອງ ຈັດຂຶ້ນໃນວັນທີ 17 ຕຸລາທີ່ຜ່ານມາ ຢູ່ທີ່ມະຫາວິທະຍາໄລຈຳປາສັກ, ໃຫ້ກຽດເຂົ້າຮ່ວມຂອງທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ, ທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ບາຄູເດຍ ເບີຄານອຟ ຜູ້ປະສານງານຂອງອົງການສະຫະປະຊາຊາດປະຈຳລາວ, ທ່ານ ດຣ. ອາວີ ຊາກາ ຫົວໜ້າອົງການ UN Habitat ດ້ານເຄຫະສະຖານປະຈຳ ສປປ ລາວ, ມີພາກສ່ວນທີ່ກ່ຽວຂ້ອງ ທັງອົງການຈັດຕັ້ງສາກົນ ແລະ ບັນດາພະແນກການຂອງແຂວງຈຳປາສັກ, ນະຄອນໄກສອນ, ແຂວງສະຫວັນນະເຂດ ເຂົ້າຮ່ວມ. ການດຳເນີນກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ແມ່ນເພື່ອສ້າງຕົວເມືອງ ແລະ ຊຸມຊົນໃຫ້ມີຄວາມຍືນຍົງ, ຕິດພັນກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງ ສປປ ລາວ ກໍຄືແຂວງຈຳປາສັກ, ໂດຍສອດຄ່ອງ ແລະ ກໍສືບເນື່ອງມາຈາກກອງປະຊຸມພັດທະນາເຂດແຄວ້ນ, ການເຊື່ອມໂຍງ, ເຊື່ອມຈອດພາກໃຕ້ຢູ່ແຂວງຈຳປາສັກ. ອີກຢ່າງໜຶ່ງກໍເພື່ອສະເຫຼີມສະຫຼອງວັນເຄຫະສະຖານໂລກປະຈຳປີ 2025 ເຊິ່ງອົງການສະຫະປະຊາຊາດເພື່ອການພັດທະນາໄດ້ຖືເອົາວັນຈັນທຳອິດຂອງເດືອນຕຸລາທຸກໆປີ ເປັນມື້ສະເຫຼີມສະຫຼອງວັນດັ່ງກ່າວ ແລະ ພິເສດໄປກວ່ານັ້ນ ຖືວ່າເປັນປີທຳອິດທີ່ວ່າກະຊວງໂຍທາທິການ ແລະ ຂົນສົ່ງ ໄດ້ຮ່ວມກັບອົງການ UN Habitat ປະຈຳ ສປປ ລາວ ແລະ ອົງການປົກຄອງແຂວງຈຳປາສັກ ໄດ້ຈັດງານເວທີຕົວເມືອງແຫ່ງຊາດຄັ້ງທີ 4 ເຊິ່ງວ່າຈັດຂຶ້ນທີ່ມະຫາວິທະຍາໄລຈຳປາສັກ. ເຊິ່ງຕົວເມືອງເປັນເຂດສູນກາງຂອງການຢູ່ອາໄສຂອງປະຊາຊົນໃນທົ່ວໂລກ, ເກືອບ 60 ສ່ວນຮ້ອຍຂອງປະຊາກອນໂລກແມ່ນອາໄສຢູ່ໃນຕົວເມືອງ ແລະ ກໍເປັນສູນກາງໃນການຂັບເຄື່ອນເສດຖະກິດແຫ່ງຊາດຂອງແຕ່ລະປະເທດ. ເນື້ອທີ່ຂອງເຂດຕົວເມືອງກວມພຽງແຕ່ 3 ສ່ວນຮ້ອຍຂອງເນື້ອທີ່ໂລກ, ແຕ່ວ່າ 80 ສ່ວນຮ້ອຍຂອງຜະລິດຕະພັນລວມຂອງປະເທດ ຫຼືວ່າ GDP ແມ່ນໄດ້ມາຈາກເຂດຕົວເມືອງ ແລະ ຕົວເມືອງຖືວ່າແມ່ນມີບົດບາດສຳຄັນທີ່ສຸດຕໍ່ກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືຂອງທ້ອງຖິ່ນ. ເຊິ່ງການສ້າງຕົວເມືອງໃຫ້ມີຄວາມຍືນຍົງ ນອກຈາກຈະເປັນໜຶ່ງໃນ 17 ເປົ້າໝາຍໃນການພັດທະນາແບບຍືນຍົງກັນແລ້ວ, ປີ 2016 ອົງການສະຫະປະຊາຊາດໄດ້ກຳນົດກອບນະໂຍບາຍໃນການພັດທະນາຕົວເມືອງລະດັບສາກົນຂຶ້ນ, ເຊິ່ງເອີ້ນວ່າວາລະໃໝ່ສຳລັບການພັດທະນາຕົວເມືອງ ຫຼືວ່າ New Urban Agenda ເພື່ອເປັນການກະຕຸກຊຸກຍູ້ໃຫ້ບັນດາປະເທດໃນທົ່ວໂລກເອົາໃຈໃສ່ໃນການແກ້ໄຂບັນຫາຕົວເມືອງ ແລະ ກໍໃຫ້ຄຳໝັ້ນສັນຍາຮ່ວມກັນເພື່ອສ້າງຕົວເມືອງແບບຍືນຍົງ ໄປຄຽງຄູ່ກັບການສະໜັບສະໜູນການຈັດຕັ້ງປະຕິບັດວາລະໃໝ່ສຳລັບການພັດທະນາຕົວເມືອງໃຫ້ເຂົ້າສູ່ລວງເລິກ. ອົງການ UN Habitat ໄດ້ເປັນເຈົ້າພາບ ແລະ ກໍເປັນເຈົ້າການໃນການຈັດຕັ້ງເວທີຕົວເມືອງໂລກຂຶ້ນທຸກໆ 2 ປີ ແລະ ໃນກອງປະຊຸມເວທີຕົວເມືອງໂລກຄັ້ງທີ 11 ທີ່ປະເທດໂປໂລຍໃນປີ 2022 ຈຶ່ງໄດ້ມີແນວຄວາມຄິດໃນການຈັດເວທີຕົວເມືອງແຫ່ງຊາດຂອງບັນດາປະເທດຂຶ້ນ ເພື່ອເປັນການດັດປັບວາລະໃໝ່ສຳລັບການພັດທະນາຕົວເມືອງໃຫ້ແທດເໝາະກັບທ້ອງຖິ່ນ ແລະ ກໍສ້າງເງື່ອນໄຂເອື້ອອຳນວຍໃຫ້ແກ່ທຸກພາກສ່ວນໃນສັງຄົມຂອງແຕ່ລະປະເທດ ໄດ້ໃຫ້ການປະກອບສ່ວນ ຫຼືວ່າມີສ່ວນຮ່ວມຫຼາຍຂຶ້ນ. ສຳລັບ ສປປ ລາວ, ກອງປະຊຸມເວທີຕົວເມືອງແຫ່ງຊາດໄດ້ຈັດຂຶ້ນທຸກໆປີ, ເລີ່ມຕົ້ນຄັ້ງທຳອິດແມ່ນໃນປີ 2022 ແລະ ມາຮອດປີ 2025 ກໍເປັນຄັ້ງທີ 4. ກອງປະຊຸມດັ່ງກ່າວ ຈຸດປະສົງແມ່ນເພື່ອເປັນເວທີໃນການແລກປ່ຽນຄວາມຮູ້, ຄວາມຄິດເຫັນຈາກຜູ້ທີ່ວ່າມີສ່ວນກ່ຽວຂ້ອງ ແລະ ກໍສ້າງຄວາມຮ່ວມມືກັບທຸກໆຝ່າຍ ເພື່ອສະແດງເຖິງຄວາມມຸ່ງໝັ້ນ ແລະ ການພົວພັນຮ່ວມມືໃນການພັດທະນາຕົວເມືອງຂອງ ສປປ ລາວ ຕາມນະໂຍບາຍສ້າງຕົວເມືອງ ແລະ ຕັ້ງຖິ່ນຖານແບບມີສ່ວນຮ່ວມ, ປອດໄພ, ໝັ້ນຄົງ ແລະ ມີຄວາມຍືນຍົງ. ສຳລັບຫົວຂໍ້ຫຼັກໃນກອງປະຊຸມຄັ້ງທີ 4 ແມ່ນການໂຕ້ຕອບວິກິດໃນຕົວເມືອງ, ເຊິ່ງນອກຈາກຈະໄດ້ຮັບຟັງການແລກປ່ຽນຄວາມຮູ້ ແລະ ກໍປະສົບການທີ່ວ່າມີຄວາມຫຼາກຫຼາຍກັນແລ້ວ ໃນການແກ້ໄຂບັນຫາຕ່າງໆໃນຊ່ວງວິກິດຂອງຕົວເມືອງ, ຍັງມີການວາງສະແດງຜົນງານ, ເຄື່ອງມື ແລະ ກໍນະວັດຕະກຳຂອງຄະນະວິສະວະກຳສາດ ແລະ ອີກຫ້າຄະນະຂອງມະຫາວິທະຍາໄລຈຳປາສັກ, ກົມເຄຫະ ແລະ ຜັງເມືອງຂອງອົງການ UN Habitat ແລະ ບັນດາບໍລິສັດຕ່າງໆ ທີ່ວ່າມີສ່ວນໃນການຂັບເຄື່ອນໃນວຽກງານການສຳຫຼວດອອກແບບ, ກໍ່ສ້າງໂຄງລ່າງພື້ນຖານ ແລະ ກໍປັບປຸງສິ່ງແວດລ້ອມຕົວເມືອງດັ່ງກ່າວອີກດ້ວຍ. ຖືວ່າຄັ້ງນີ້ກໍຖືວ່າເປັນການຈັດກອງປະຊຸມເວທີຕົວເມືອງແຫ່ງຊາດຄັ້ງທີ 4 ທີ່ວ່າໄດ້ມີການຈັດຂຶ້ນຢ່າງເປັນທາງການ, ເຊິ່ງຄັ້ງນີ້ເພິ່ນໄດ້ມີການຈັດຂຶ້ນຢູ່ທີ່ແຂວງຈຳປາສັກນັ້ນເອງ. ຂອບໃຈຂ່າວຈາກທາງດ້ານນັກຂ່າວແຂວງຈຳປາສັກ.